ສະບາຍດີຕອນເຊົ້າທຸກຄົນ, ມື້ນີ້ກໍຊິພາທຸກຄົນໄປເບິ່ງຊີວິດອັນປະຈຳວັນຂອງເຮົາ, ເຮົາເຮັດເພື່ອແນວໃດທຸກຄົນຕອນເຊົ້າ. ມື້ນີ້ກໍເປັນມື້ໜຶ່ງທີ່ຕື່ນແຕ່ເຊົ້າທຸກຄົນ, ມື້ນີ້ຂ້ອຍຕື່ນແຕ່ 5 ໂມງ, ຕື່ນມາກໍສະພາບເປັນຕາຢ້ານແຮງ, ຕື່ນມາກໍເກັບກວາດມ້ຽນເຮືອນກ່ອນແຫຼະ ກ່ອນອື່ນໝົດທຸກຄົນ. ຫຼັງຈາກນັ້ນເຮົາກໍໄປໜຶ້ງເຂົ້າ ລ້າງຖ້ວຍ ແຕ່ງຢູ່ແຕ່ງກິນເນາະທຸກຄົນ, ກໍຊິປະມານນີ້, ມີເພື່ອຫຼາຍເວະເຮົາແຕ່ລະມື້.ບາຍບາຍ ແລ້ວກໍໃຫ້ເລີຍ ບາຍບາຍ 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 ດຽວມື້ນີ້ ດຽວມື້ນີ້ນະ. ຫຼັງຈາກສອງອ້າຍນ້ອງເຂົາໄດ້ບາຍບາຍກັນແລ້ວເນາະທຸກຄົນ, ມັນກໍຮອດໜ້າທີ່ຂອງເຮົາແລ້ວທີ່ຕ້ອງເກັບມ້ຽນລໍ້ຂອງອັນນາງຈຽວຢູ່ໃນໜ້າຫ້ອງນີ້, ໜ້າເຮືອນກໍຮົກໆຂະໜາດ. ມື້ນີ້ເຮົາກໍຊິມ້ຽນນະທຸກຄົນ. ຕອນນີ້ມັນກໍເລີ່ມຊິແດດຮ້ອນແລ້ວນະທຸກຄົນ, ເພາະວ່າມັນກໍ 9 ໂມງ ຊິຮອດ 10 ໂມງແລ້ວເດ້, ມັນກໍເລີ່ມແດດຮ້ອນແລ້ວແຫຼະ. ໜ້າເຮືອນເຮົາກໍມີທັງລໍ້ ມີທັງລໍ້ລົດ ມີທັງປະຕູກໍມີ. ແລະຕອນນີ້ເຮົາກໍໄດ້ຍູ້ລໍ້ໄປໄວ້ກອງໄວ້ໃນຂ້າງເຮືອນນີ້ເນາະທຸກຄົນ, ພໍໄດ້ມັນແປນແດ່ຈັກໜ້ອຍ. ແລ້ວກໍນາງນ້ອຍໆນີ້ກໍຢູ່ຊ່ອຍເດ້, ເພິ່ນກໍຊ່ອຍຕັກຂີ້ດິນໃຫ້ວ່າຊັ້ນ. ພຸ້ນໄປເບິ່ງລໍ້ແຫຼະ, ກິ້ງໄປກິ້ງມາ ເອົາ ຊ່ອຍກັນ ຊ່ອຍກັນ ຊ່ອຍກັນ, ເຫິງປານເລີເນາະ ມັນຈັ່ງຊິແລ້ວຈັກເທື່ອວ່າຊັ້ນເດ້. ໄປ. ແລະແລ້ວຕອນນີ້ໂຄປີ້ງເປັດຂອງເຮົາກໍແລ້ວແລ້ວເນາະທຸກຄົນ, ພ້ອມປີ້ງບັດນີ້ ພ້ອມປີ້ງເປັດເດີ. ມາເດີ ມາກິນປີ້ງເປັດນຳກັນ. ສຳລັບຄລິບນີ້ກໍມີແຕ່ສ່ຳນີ້, ໄວ້ເຈີກັນຄລິບໜ້າ. ບາຍບາຍທຸກຄົນ.